ຄາດຄະເນສະພາບອາກາດເດືອນເມສາເຖິງເດືອນມິຖຸນາ 2025 ໃຫ້ກຽມຕົວຮັບມື. ທຸກມື້ນີ້ພວກເຮົາປະເຊີນກັບການປ່ຽນແປງຂອງສະພາບອາກາດທີ່ຜັນຜວນຮຸນແຮງຂຶ້ນ. ບາງມື້ອາກາດຮ້ອນອົບເອົ້າ, ບາງມື້ອາກາດໜາວ ແລະ ບາງມື້ຝົນກໍຕົກໜັກ, ເຮັດໃຫ້ຫຼາຍຄົນຮັບມືບໍ່ທັນ ຈົນສົ່ງຜົນກະທົບຕໍ່ສຸຂະພາບ. ແລະ ມື້ນີ້ນ້ຳອົບມີຂໍ້ມູນຈາກບົດລາຍງານຄາດຄະເນສະພາບອາກາດລ່ວງໜ້າຂອງເດືອນເມສາຈົນເຖິງເດືອນມິຖຸນາ ຈາກກົມອຸຕຸນິຍົມ ແລະ ອຸທົກກະສາດມາລາຍງານໃຫ້ຟັງ ເພື່ອທີ່ຈະໄດ້ກຽມຮັບມືກັບສິ່ງທີ່ອາດຈະເກີດຂຶ້ນ. ໂດຍກົມອຸຕຸນິຍົມໄດ້ລາຍງານການຄາດຄະເນໄວ້ວ່າ ໃນໄລຍະກາງເດືອນເມສາ, ມວນອາກາດຮ້ອນໄດ້ອ່ອນກຳລັງລົງເລັກນ້ອຍ, ພ້ອມກັບກະແສລົມຕາເວັນຕົກ ແລະ ຕາເວັນຕົກສຽງໃຕ້ ແລະ ກະແສລົມຕາເວັນອອກສຽງໃຕ້ ພັດປົກຄຸມເຂດພາກເໜືອ ແລະ ເຂດພາກກາງ, ເຊິ່ງຈະເຮັດໃຫ້ອາກາດຮ້ອນເອົ້າ ແລະ ມີຝົນຕົກຟ້າຮ້ອງຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ສ່ວນໄລຍະທ້າຍເດືອນອາກາດຈະຮ້ອນຂຶ້ນຕື່ມອີກ ແລະ ຈະມີຝົນຕົກໃນລະດັບຄ່ອຍ. ແລະ ໄດ້ຄາດຄະເນສະພາບອາກາດປະຈຳເດືອນກໍຄື ເມສາ ຫາ ພຶດສະພາ ແລະ ມິຖຸນາ, ໂດຍລວມຄາດວ່າອຸນຫະພູມສະເລ່ຍໃນໄລຍະເດືອນເມສາ ຫາ ມິຖຸນາ ທົ່ວທຸກພາກຈະມີອາກາດຮ້ອນຂຶ້ນກວ່າເກນປົກກະຕິ, ສ່ວນປະລິມານນ້ຳຝົນທົ່ວທຸກພາກຂອງປະເທດລາວຈະມີຝົນຫຼາຍກວ່າເກນປົກກະຕິເລັກນ້ອຍ, ມີພຽງບາງທ້ອງຖິ່ນຈະມີຝົນຕົກໜ້ອຍກວ່າເກນປົກກະຕິ ເຊັ່ນ ແຂວງຊຽງຂວາງ, ຄຳມ່ວນ, ສາລະວັນ, ເຊກອງ ແລະ ອັດຕະປື. ດັ່ງນັ້ນຈຶ່ງແຈ້ງເຕືອນມາຍັງປະຊາຊົນລະມັດລະວັງ ແລະ ກຽມພ້ອມຮັບມືກັບສະພາບອາກາດທີ່ປ່ຽນແປງດັ່ງກ່າວ. ແນ່ນອນວ່າສິ່ງທີ່ຈະກະທົບບໍ່ສະເພາະແຕ່ຕໍ່ການໃຊ້ຊີວິດ, ແຕ່ຍັງມີເລື່ອງຂອງລາຄາພືດຜັກທີ່ອາດຈະແພງຂຶ້ນເຊັ່ນກັນ, ເພາະອາກາດຮ້ອນຈະກະທົບຕໍ່ການກະສິກຳ, ຜົນຜະລິດທີ່ບໍ່ດີເທົ່າຊ່ວງອື່ນ. ການຄາດການສະພາບອາກາດລ່ວງໜ້າກໍຈະຊ່ວຍໃຫ້ພວກເຮົາສາມາດກຽມຕົວຮັບມືກັບສະຖານະການທີ່ອາດເກີດຂຶ້ນໄດ້. ການປັບຕົວ ແລະ ກຽມຄວາມພ້ອມຈະຊ່ວຍຫຼຸດຜົນກະທົບທີ່ອາດເກີດຂຶ້ນ ແລະ ເຮັດໃຫ້ເຮົາສາມາດໃຊ້ຊີວິດໄດ້ຢ່າງປອດໄພໃນຊ່ວງທີ່ເວລາອາກາດຜັນຜວນນັ້ນເອງ. ນ້ຳອົບ ທຳມະວົງ ລາຍງານ. ແລະ ທ້າຍນີ້ຕ້ອງຂໍຂອບໃຈສຳລັບການຕິດຕາມຂ່າວສານຈາກທາງ Target Magazine ແລະ ຢ່າລືມໄປກົດໄລ, ກົດແຊ, ກົດຕິດຕາມ, ກົດ Subscribe ທຸກຊ່ອງທາງອອນລາຍຂອງພວກເຮົາ ເພື່ອຈະບໍ່ພາດຂ່າວສານດີໆຈາກທາງ Target Magazine.